ສະບາຍດີທຸກຄົນ, ພົບເຈີກັບສາວລາວຄືເກົ່າ. ມື້ນີ້ສາວລາວພາທຸກຄົນມາເລາະປ່າເລາະໂຄກ, ບໍ່ໄດ້ໄປນຳລົດມື້ນີ້. ເຫັດເຜາະອອກເນາະທຸກຄົນ, ເຫັດເຜາະອອກຫຼາຍ, ພາກັນແຫ່ມາເກັບເຫັດ. ແຫ່ມາພໍປານຊິໄປບຸນບັ້ງໄຟພຸ້ນລະ. ຮອດປ່າແລ້ວນີ້ທຸກຄົນ. ພຸ້ນນະ ປາດ ລົດອາກລາກ ຄົນຫຼາຍຊຸມື້ວ່າຊັ້ນ. ມື້ວານນີ້ປູ່ກັບຍ່າໄປກໍໄດ້ເກືອບໄດ້ຮອດເປັນໂລພຸ້ນລະ, ແຕ່ວ່າບໍ່ໄດ້ຮອດໂລ. ແຕ່ວ່າມື້ນີ້ຊິມີຄືເກົ່າ ເພາະວ່າຄົນກໍມາຫຼາຍຄືເກົ່າເນາະ. ຢູ່ປ່າຢູ່ໂຄກ. ຕອນນີ້ກໍເວລາ 2 ໂມງ 12 ນາທີເນາະ. ຢູ່ປ່າບ້ານໂນນບົງຫວານທຸກຄົນ, ໂນນບົງຫວານ. ເພາະວ່າຢູ່ທາງບ້ານບໍ່ທັນໄດ້ອອກເທື່ອເນາະ. ປະ ຊິເປັນຈັ່ງໃດ ຊິໝານຄືມື້ວານບໍ່ ໄດ້ເທົ່າໃດ ດຽວສາວລາວພາໄປເບິ່ງນຳກັນ. ປະ. ໂອ້ຍ ເກີດປີໄກ່ບໍ່ນີ້ ຈຶ່ງໄດ້ເຄຍຄັກ ເຄຍເຫັດເຜາະ. ໂອ້ ພີ່ນ້ອງ ໝານຢູ່ ໝານຢູ່. ໂອ້ ນີ້ ນີ້ຜ່າເຄິ່ງ. ປາດ ຖືກໝ່ອງຄົນບໍ່ເຄຍຫັ້ນນະ. ພໍໄດ້ແກງຢູ່ດອກ. ເຄຍຕໍ່ໄປ. ໂອ້ຍ ໝົດແລ້ວ. ບໍ່ລະ ແຖວນີ້ ໄດ້ບໍ່ແມ່? ໂອ້ ກະໄດ້ຢູ່ເດ້ລະ. ເບິ່ງ ໃນເບິ່ງງິ້ວ ເນາະ ສ່ຳໃນໝາກງິ້ວນີ້ລະ. ໄປຫາຕໍ່ ເຄຍຊົ່ວຊິໄດ້ ຊົ່ວຊິເຫັນ ເຫື່ອອອກ ເຫື່ອແຕກ ເຫື່ອແຕນ. ໂອ້ ແຖວນີ້ມັນມີແຕ່ຮອຍຄົນເຄຍ. ເຫັນບໍ່ຍ່າ? ຫາເຫັດເດີ ຫາເຫັດເຜາະ. ໂອ້ ໄດ້ຂອງກັນມາຫັ້ນລະ. ພໍ່ນີ້ລູກ ພໍ່ເພິ່ນຈະລົງຢູ່. ເອີ ໄອ້ໃນຄືອັກເອົາຄົນດຽວແທ້ ໄອ້ໃນ. ເຄຍຈັ່ງໃດກໍບໍ່ເຫັນ. ໄປ ໄປເບິ່ງຄົນໝານກ່ອນ. ເອົ້າ ນັ້ນ ແມ່ນບໍ່? ນຶກວ່າເຫັນແລ້ວ. ມາ ພີ່ນ້ອງ ມາເບິ່ງເຫັດ. ຈັກຢູ່ໃສເຫັດ ເຫັນແຕ່ເຄຍຂີ້ດິນວ່າແມ່ນໄກ່ປ່າ. ເວີ ປ່າເຫັດ ປ່າບັກໃຫຍ່ເນາະ ຜູ້ໃດຊິຫາເຫັນເບິດ. ໃສ່ເບິ່ງ. ໂອ້ຍ ໃຫ້ເຮົາໄດ້ແລ້ວຕົວນີ້ ເບິ່ງ ເບິ່ງນະ. ເອີ ໄດ້ພໍປົ່ນແລ້ວຕົວນີ້ ມັນຊິປົ່ນ. ຫາກັບມາ 2 ໂມງ 46 ນາທີ. ໂອ້ ໃກ້ຊິຮອດຊົ່ວໂມງແລ້ວຕົວນີ້ ບໍ່ທັນໄດ້ເຫັດຢູ່. ໄປ ຫາຕໍ່ໄປ ລຸຍ ມືເຄຍຕ້ອງມາ. ໃສ່ ໃສ່ ເບິ່ງແດ່. ນີ້ ເຫັດ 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 ນີ້ ແຕ່ດອກໃຫຍ່ ໆ. ແມ່ນບໍ່ນີ້? ແມ່ນ. ປາດ ດອກເຫັດ ໄຂ່ເຫັດ ຕາສົງສານ. ໂອ້ ບໍ່ທັນໄດ້ໃຫຍ່ ຫາກະຕົກ ຝົນຫາກະຕົກລົງ ເຫັດຫາກະຊິເກີດ ສ່ຳໄຂ່ປານີ້ລະ. ນັ້ນ ໜ່ວຍເນົ່າ. ໄປ ໄປຫາກ່ອນ ດຽວໄອ້ໃນເອົາເບິດ. ຂ້າແຕ່ຖ່າຍຄລິບຢູ່ນີ້ຊິວ່າ. ໄດ້ເປັນກຳແລ້ວຢູ່ນີ້. ເອີ ພຸ້ນນະ ເຕັມນີ້ພຸ້ນນີ້. ປາດ ໄຂ່ໃຫຍ່ເດີ. ໄຂ່ໃຫຍ່ເດີຕິ. ປອດ ຍິ່ງເຄຍຍິ່ງເຫັນ. ເຫັນບໍ່ໄດ້ ເບິດແລ້ວ. ກະເບິດແລ້ວ. ປາດ ໄດ້ເປັນກຳພຸ້ນນະ. ໝານແລ້ວບາດນີ້. ໝານແລ້ວ. ເລີ່ມ ເລີ່ມຊິມີເຫັດ ເລີ່ມຊິມີ ແລ້ວ ດອກໃຫຍ່ເດ້ໝ່ອງນີ້ນະ ປາດ ເຫັດບໍ່ທັນໄດ້ມີກິນ ເຫັດຢູ່ກໍເອົາ ໂອ້ຍ ເອົາເບິດ ຄັນເຮົາບໍ່ເອົາ ຂົນມາລຸ້ນກໍເອົາຄືເກົ່າ. ຫາເຫັດວ່າແມ່ນຫາທອງຄຳເນາະ ໄປ ເຈີຢູ່ໃສກໍໄປຈຸ່ມກັນຢູ່ຫັ້ນລະ ຫາເຄຍ ໄປ ຕາມລ່າຫາສົມບັດ ປາດ ນີ້ໆໆ ໄອ້ນາຍຄືໄດ້ດອກໃຫຍ່ແທ້ ລຸກຂຶ້ນບໍ່ບຸ ເພິ່ນວ່າ ຍ່າແດງວ່າ ໄອ້ນາຍລຸກຂຶ້ນບໍ່ບຸ ນັກ ອັນ ໄດ້ຄ້ານເອົາແລ້ວ ນັກເຫັດເພາະ ເອົ້າ ຈັ່ງໃດນີ້ ເຄຍແລ້ວກໍບໍ່ເອົາ ແລ້ວ ເອົາທຳໄມ ມາເອົາແລ້ວ ປາດ ບໍ່ເນັ້ນຫາເກັບເຫັດດອກ ເນັ້ນຖ່າຍຄລິບ ໄດ້ຫຼາຍຍ່າ ໝານບໍ່? ໄດ້ກອບໜຶ່ງແລ້ວຕິ. ໂອ້ ເຄຍ ເຄຍ ເຄຍຍ່າ ຜູ້ ໃສ ໂອ້ ໂອ້ ໄດ້ຮອດຍອດຜັກຫວານ ປາດ ໄດ້ຫຼາຍແລ້ວຕົວນີ້ ເບິ່ງລະ ໂອ້ຍ ກະຂີ້ດາກດຽວກັນນັ້ນລະ ປາດ ເບິ່ງຍ່າລາວຄືໝານແທ້ ຊິໄດ້ມາຫາທາງນີ້ລະ ຄືຊິມີຫຼາຍ. ເອີ ກະຫາທາງນີ້ລະ ຜູ້ໃດບອກໄປໃສຊັ້ນລະ ຈັກໄປເວີນໄປພຸ້ນ ໃສລະປາກຸ້ງ ໃສເບິ່ງດູສຳພາດ ປາດ ໄດ້ຄືກັນຕົວນີ້ ຫັກ ຍ່າແດງລາວໄດ້ຫຼາຍກວ່າ ຫາເຄຍ ເຄຍຫາເກັບເຫັດພໍປານຫາສົມບັດເອົາໂລດ ເຄຍຄັກເຄຍແນ່ ສົມບັດບໍ່ ໄດ້ລາວກໍອີ່ມທ້ອງເນາະ ແມ່ນສົມບັດໃຕ້ດິນ ຫຼຸມສົມບັດຫຼາຍແທ້. ໄປໆ ດຽວໄດ້ສ່ຳໃດ ດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງ. ຟ້າວເຄຍກ່ອນ ຍ່າລາວຊິເອົາເບິດ ລາວໄດ້ຫຼາຍແລ້ວ. ໄດ້ຫຼາຍບໍ່? ລາວໄດ້ຢູ່ບໍ່? ດຽວຄ່ອຍເບິ່ງບາດສຸດທ້າຍ. ນີ້ ເຫັນແລ້ວ ເຫັນແລ້ວ ໂອ້ ເຫັນບໍ່ ເຫັນບໍ່? ຂາວຈາກຜັກ ນີ້ຫຼຸມສົມບັດຂອງແທ້ ສາມໄຂ່ ສີ່ ເຫັນບໍ່ລະ? ຫ້າ ໂອ້ ຫ້າໄຂ່ ທີ່ເຫັນຈັ່ງຊີ້ແນ່ໄຂ່ຫັ້ນນະ ໜຶ່ງ ສອງ ໂອ້ ໄຂ່ບໍ່ໃຫຍ່ ສອງ ສາມ ສີ່ ໃສລະ ອັນທີຫ້າຄືບໍ່ໃຫຍ່. ໂອ້ ງາມ ງາມ ດຽວຫາກ່ອນທຸກຄົນ ຕັ້ງໃຈຫາເຄຍກ່ອນ ດຽວໄດ້ໜ້ອຍໄດ້ຫຼາຍສ່ຳໃດ ດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງ. ຂວດຄັກຂວດແນ່ ຈົນເຈັບມື ມືເຈັບເບິດ ໃຫ້ເບິ່ງ ໄດ້ສ່ຳນີ້ ປາດ ເອົາ ມາເດີທຸກຄົນ ມາກິນເຂົ້ານຳກັນ. ຕອນນີ້ກະເວລາ 11 ໂມງ 51 ນາທີ ຈະທ່ຽງແລ້ວເນາະ. ມາ ເມື່ອຍແອແຫຼະ ໄດ້ແຕ່ເຄຍ ໄດ້ແຕ່ເຄຍ ບໍ່ໄດ້ເຫັດ. ມາ ກິນແລ້ວຈັ່ງຄ່ອຍເຄຍຕໍ່. ແນວກິນ ໂອ້ ຫຼາຍຢ່າງ ພໍປານແນວກິນຢູ່ວັດ ຫໍ່ມາ ຜູ້ໃດກໍຫໍ່ມາໂຮມກັນ ໂຮມກັນກິນນຳກັນ. ຫັ້ນນະ ແດດຮ້ອນ ຢ່າ ຖ່າຍເອົາເຂົາເຄຍ. ອ່ະ ດຽວຂໍຕົວກິນເຂົ້າກ່ອນເດີ ເປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງ. ອ່ະ ທຸກຄົນ ຫຼັງຈາກກິນເຂົ້າແລ້ວ ກໍມາເຄຍອີກຈັກໜ່ອຍ. ບໍ່ຄ່ອຍມີແລ້ວທຸກຄົນ ບໍ່ມີເບິ່ງ. ໄດ້ສ່ຳເກົ່າ ໄດ້ສ່ຳເກົ່າເນາະ. ບໍ່ຄ່ອຍມີ ເພາະວ່າຄົນມາຫຼາຍໆ ຄົນມາຫຼາຍ ຄົນຫຼາຍກວ່າເຫັດ ເພາະວ່າເຂົາເຈົ້າມາເອົາມື້ວານນີ້ແລ້ວເນາະ. ມື້ນີ້ກໍເປັນມື້ທີສອງ ກໍບໍ່ຄ່ອຍມີ ເຄຍຢູ່ໃສກະມີແຕ່ຮອຍເກົ່າເຂົາເຈົ້າເຄຍ ກໍຊິໄດ້ແດ່ສອງສາມໄຂ່. ໂອ້ຍ ເບິ່ງແນວເຄຍດູ ເຈັບມືວ່າຊັ້ນເນາະ. ເອົາ ອີກຈັກໜ້ອຍກະຊິໄດ້ພາກັນກັບແລ້ວ. ຜູ້ໃດກະລອຍລໍບາດນີ້ ຜູ້ໃດກະຫາບໍ່ຄືມື້ເຊົ້ານີ້ແລ້ວ. ເອົາທັງອີຫຼອກ ທັງອີ່ຫຍັງ ຫຍ້າກະໄດ້. ເອົາ ທຸກຄົນ ດຽວສາວລາວຂໍຫາອີກອຶດໃຈໜຶ່ງເນາະ ກະຊິໄດ້ກັບແລ້ວ ເພາະວ່າຍ່າບອກວ່າຈະພາກັບຕອນບ່າຍ 2 ເນາະ ບ່າຍ 2 ບ່າຍ 3 ລໍໝູນວ່າຊັ້ນ. ຕອນນີ້ກະທ່ຽງ 23 ນາທີເນາະ. ຕອນນີ້ທ່ຽງ 23 ນາທີແລ້ວ ໝູ່ເຄຍຢູ່ ເຈົ້າຂອງນັ່ງເຊົາເມື່ອຍງັບໆ ກິນເຂົ້າອີ່ມແລ້ວກະຂີ້ຄ້ານຢາກນອນ. ທຸກຄົນ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ. ດຽວຂໍຫາອີກຕື່ມອີກຈັກໜ້ອຍ ພໍໄດ້ປົ່ນໄດ້ເອາະເນາະ. ໄປລະ. ກິນເຂົ້າທ່ຽງແລ້ວກະບໍ່ມີຜູ້ໃດຂະຫຍັນຂັນແຂງຄືເກົ່າແລ້ວ. ຄ້ານຕິ ເບິ່ງ ບໍ່ຄ່ອຍໝານແລ້ວ ເພາະວ່າມາທາງເກົ່າ ມື້ເຊົ້ານີ້ກະຫາແຖວນີ້ແຫຼະ. ເອົາ ເຄຍ ເຄຍ ນີ້ເມື່ອຍແລ້ວ. ນັ້ນເດ ທາງເກົ່າກໍຍັງໄດ້ຄືເກົ່ານັ້ນເດ ຄົນຊິໝານ. ເບິ່ງແນວເຄຍເພິ່ນກັບແນວເຄຍກັນດູ ຕ່າງກັນບໍ່? ເຈັບ ໝາກຈົກ ອັນນີ້ໝາກຈົກ ຂຸດເອົາເລີຍ ເອົາໝາກຈົກມາຂຸດເອົາຕິ. ເອົາ ເອົາ ລຸຍ ລຸຍ ເບິ່ງຫຍ້າກັນນະ. ໄດ້ຫຍ້າ ບໍ່ເຫັນດອກຕິ. ໄຂ່ໜ້ອຍຕິ. ໂອ້ ໄດ້ແຕ່ລູກເຫັດນີ້ລະ ລູກເຫັດ ບໍ່ໄດ້ແມ່ເຫັດ. ສ່ຳໄຂ່ໝາກງິ້ວນີ້ລະ. ຮະ ເນາະ ຖົມໄວ້ ມື້ໜ້າມາເອົາ ຄົນອື່ນມາເອົາແລ້ວມື້ອື່ນ. ອູ້ ຂາດເຄິ່ງ ບັດຊິໄດ້ເພິ່ນຂາດເຄິ່ງ. ເອົາ ນັ້ນເດ ໂອ້ ມີຢູ່ຕົວນັ້ນ ເປັນຜືດ ເປັນຜືດຢູ່ ໄຂ່ນ້ອຍ. ເມື່ອຍແລ້ວ ເມື່ອຍບໍ່ຍ່າ? ບໍ່ເມື່ອຍ ເມື່ອຍຈົນຫູດັບ. ເອົາໄປຫາຈັກໜ່ອຍ ບ່າຍ 2 ບ່າຍ 3 ກໍໄດ້ເມືອແລ້ວລະ. ອົດທົນເອົາ ເພື່ອປາກທ້ອງ. ບໍ່ໄດ້ເມື່ອຍປານນັ້ນບໍ່? ໂອ້ ນອນມື້ອື່ນເຊົ້າບໍ່ຢາກລຸກຕິ? ບໍ່ ເອີ ສະເດ ມົນ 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 ມົນເຄຍ ມົນຄຸຍເອົາທຸກຊອກທຸກລືບ ຢ່າໃຫ້ຫຼົງເຫຼືອ. ປາດໂທ້ ໂອ້ ປານ ສ່ຳໄຂ່ຈີ່ຈຽມ. ພໍ່ປານເຂົາເຈົ້າເຮັດງານຢູ່ເມືອງນອກ ເຮັດບໍ່ຢູ່ບໍ່ເຊົາເລີຍ ຫາເກັບເຫັດເພາະນີ້ ບໍ່ຕ້ອງຢ້ານວ່າຊິຫຼົງທາງດອກ ໄປທາງໃດກໍມີແຕ່ຄົນ ຄົນເຕັມໂຄກຢູ່ ຄົນຫຼາຍກວ່າເຫັດ. ໃຫ້ຢູ່ແຕ່ໝ່ອງເກົ່າຕິ. ເອົາໄປຫາກ່ອນ ຫຍ້າກໍເອົາແລ້ວ ຂຸດເອົາ ຂຸດເອົາ ຂ້າເວົ້າຢູ່ນີ້ລະ. ສີ່ຂາເລີຍ ເອົາ ລຸຍ ລຸຍ ມາໂຊດູ ປາດ ຜົນງານມື້ນີ້. ອັນນີ້ພໍ່ກັບແມ່ບໍ່? ໃສ່ຄົນລະຖົງ ໃສ່ຂອງໃຫຍ່ ໃສ່. ໂອ້ ມີແຕ່ຄົນໄດ້ເຫັດ ໃສ່ຫຼາຍນາຍ. ປາດເບິ່ງແດ່ ເອົ້າ ເບິ່ງໃສ່ກັນ ຈັ່ງເປັນຕາເບິ່ງຕິ. ເອີ ເຫັດເພາະ ສ່ຳກັນ ໄດ້ເຄິ່ງໂລບໍ່? 2-3 ຂີດ. ປະ ຕອນນີ້ເວລາບ່າຍໂມງ 47 ນາທີ. ເບິ່ງ ເຮັດຜູ້ໃດກໍຄືຜູ້ນັ້ນເນາະ ຕາມຫຸ່ນ ຄົນໃຫຍ່ກໍໄດ້ເຮັດໃຫຍ່. ໄປທຸກຄົນ ເມືອວ່າຊິຫາຍຮອດບ່າຍ 3 ບໍ່ຮອດດອກ ເມື່ອຍ ເຫັດກະເບິດກ່ອນ ຄົນຍັງຫຼາຍຢູ່ ຢູ່ປ່າ. ໄປ ໄປ. ໂອ້ຍ ຈະເຫັດຂົມຢູ່ໃສຊິອອກ ມັນທັນໄດ້ອັນ ແຕ່ວ່າມັນແປນ ມັນແປນດີດີຂອງເຂົາ. ຖຽງກັນ ໄດ້ຫຼາຍກະຖຽງກັນຕິ ເຫັດກະໄດ້. ເອົາ ທຸກຄົນ ດຽວສາວລາວຂໍຕົວລາທຸກຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ມື້ນີ້ບໍ່ໝານປານໃດທຸກຄົນ ສາວລາວໄດ້ໜ້ອຍກວ່າໝູ່ ເມື່ອຍ. ໄປນະ ກຳລັງພາກັນຂຶ້ນລົດຍາວໆ ຮ້ອນແດດທຸກຄົນ ແດດຮ້ອນ ເມືອຫາພັກຜ່ອນ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.